ຊື້ເທົ່າໃດນີ້ໂຕນີ້? 150,000 150,000 ຈັກວັດນັ້ນນະ? ຈຸດທັນວັດ. ເອົ້າ ມັນມີໃດ ມີເນາະ ນຳແມ່ ກໍບໍ່ ມັນບໍ່ປາກນຳແມ່ລູກ. ມັນບໍ່ປາກນຳແມ່. ຫຍັງວະ ຫຍັງບໍ່ປາກນຳ ແມ່ນຫຍັງບໍ່ປາກ? ວັດມັນນັ້ນນະ ລູກ ຖອດນອກ. ເດ້ ໄດ້ມາອີກແລ້ວເດ້. ເປັນບາດ ນີ້ ນີ້ ໃຫຍ່ກວ່າເກົ່າ. ເດ້ ນີ້ເດ້ ເນາະ ກະເປັນທາງຜູ້ໃຫຍ່ໃຈດີ ທາງຜູ້ໃຫຍ່ເພິ່ນກະບໍ່ໄດ້ອອກຊື່ສຽງລຽງນາມເດີ. ໂດຍ ກະເປັນຄົນໄທ ທາງອ້າຍເພິ່ນກະໄດ້ ແຕ່ວ່າໄປເຮັດງານຢູ່ເກົາຫຼີ ກະມີແຕ່ວ່າຢາກໃຫ້ທາງນ້ອງກັບທາງແມ່ແນມກ້ອງເຮົາ ແລະ ນົບມືຂອບບຸນຂອບຄຸນ ໃຫ້ຄຳອວຍພອນອວຍໄຊເພິ່ນແດ່ເດີ ໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ ຫຼາຍ ເວົ້າໂລດຜ່ານນີ້ແຫຼະ ເອົາ. ໂດຍ. ເອົາ ພີ່ນ້ອງ ຊ່ວງແລງໆເດີພີ່ນ້ອງເດີ ມືດແລ້ວເນາະ ກະເຂົ້າມາຊ່ວງແລງບາດນີ້ ກະພໍດີທາງບໍ່ຕູນມີຂ່າວດີ ຫຼືວ່າໄດ້ນຳສິ່ງຂອງເນາະ ເປັນໄຟໂຊລາເຊວພີ່ນ້ອງເອີຍ ຫຼືວ່ານຳແສງສະຫວ່າງມາໃຫ້ກັບທາງນ້ອງນ້ອຍເພິ່ນເນາະ ກະຖືວ່າໄດ້ຈັດແຈງມາໄວ້ໃຫ້ລະ ຊຸດໜຶ່ງວ່າຊັ້ນຊະ. ເຈົ້າ ເຈົ້າ ຖ້າຢູ່ລົດ ຖ້າບ່າວບຸນເດ້ ມັນເຢັນພີ່ນ້ອງເອີຍ ໜາວ ໜາວແທ້ໜາວວ່າ ອຸນຫະພູມເພິ່ນນະຕອນນີ້ 19 ອົງສາເດ້ ຈັກໜ້ອຍເລິກຂຶ້ນມານີ້ແຮ່ງຊິຕ່ຳລົງ ຕ່ຳລົງແລ້ວ ບ່າວຕູນວ່າ. ເບິ່ງ ບ່າວຕູນອອກມາໃຫ້ເບິ່ງກ່ອນຈັກໜ້ອຍໜຶ່ງ ນັ່ງຖ້າ ນັ່ງຖ້າເດີ ຖ້າຢູ່ລົດກໍໄດ້ ຢ້ານວ່າໜາວເດ້ ແຕ່ວ່າ ແກະໄດ້ບໍ່ນີ້? ເບິ່ງກ່ອນນີ້ ນີ້ແຫຼະ ອັນນີ້ ມີພະມີເນນນຳເນາະບາດນີ້. ວ່າເລີຍເຄີຍ ຂອງແທ້ເດ້ນີ້ ຄືຊິທົນທານຢູ່. ແມ່ນຢູ່ 300 ວັດພີ່ນ້ອງ ໃຫຍ່ສຸດ. ແມ່ນ ເລື່ອງຮຸ່ງນີ້ສຸດຍອດແຫຼະເນາະ. ໂອ້ ນີ້ບໍ່ເຄື່ອງມັນ? ແມ່ນ ຕົວນັ້ນຊິເປັນຫົວ ຕົວນີ້ຊິເປັນແຜ່ນສາກເພິ່ນ ກໍໄດ້ຈັດຕຽມມາໄວ້ໃຫ້ທາງນ້ອງເພິ່ນເນາະ ມີແຕ່ວ່າພໍດີແຫຼະ ກໍຄືເຫັນລະພີ່ນ້ອງ ແສງໄຟໂຊລາເຊວເພິ່ນກະຫຼອດນ້ອຍໆເນາະ ກະສ່ອງກະບໍ່ເຫັນຮຸ່ງເຫັນເຮືອງແຫຼະພີ່ນ້ອງ. ກະພໍດີມີທາງອ້າຍໃຫຍ່ໃຈດີເພິ່ນເນາະ ກະເຄີຍໃຫ້ທາງບ່າວຕູນເປັນສະພານບຸນໃຫ້ ໂດຍ ກະຫຼາຍຮອບຢູ່ເນາະ ຕັ້ງແຕ່ພຸ້ນແຫຼະ ນ້ອງພອນ ບ້ານເທີມໃຫຍ່ ຊື້ຫືດຊື້ຢາໃຫ້ຊ່ວງຕອນນັ້ນພຸ້ນແຫຼະ ທີ່ວ່ານ້ອງເພິ່ນເຈັບທ້ອງກ່ອນໆພຸ້ນພີ່ນ້ອງ ກ່ອນຈະໄດ້ສ້າງເຮືອນສ້າງຊານເນາະ ກໍເປັນທາງອ້າຍເພິ່ນນີ້ ກໍເປັນອ້າຍໃຫຍ່ໃຈດີຝັ່ງໄທ ແຕ່ວ່າເພິ່ນໄປເຮັດງານຢູ່ເກົາຫຼີວ່າຊັ້ນເນາະ ກໍໄດ້ມາເຫັນເຄສຂອງນ້ອງນ້ອຍນີ້ ທາງອ້າຍເພິ່ນກໍເລີຍໄດ້ຝາກເງິນມາໃຫ້ທາງບ່າວຕູນ ຊື້ໄຟໂຊລາເຊວມາໃຫ້ນ້ອງເພິ່ນແດ່ເດີວ່າຊັ້ນເນາະ ກະຈັດຕຽມມາໃຫ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ກະ 300 ວັດວ່າຊັ້ນຊະເນາະ ກະຖືວ່າຫຼອດໃຫຍ່ລະ ແຕ່ວ່າມາແປກຕົງທີ່ວ່ານີ້ແຫຼະ ມີພະບໍ່? ທຸກເທື່ອຊື້ນີ້ບໍ່ເຫັນອັນນີ້. ບໍ່ ຕົວນີ້ຢູ່ໂລງ ຢູ່ຍົງຄົງກະພັນເນາະ ມີພະຄຸ້ມຄອງ ຄົງຊິຂັງຢູ່. ໂດຍ ຄົງຊິທົນຢູ່ນະພີ່ນ້ອງ. ໄມ້ເຈົ້າໜຶ່ງຢູ່ໃສ? ຮະ? ໄມ້ເຈົ້າໜຶ່ງ ໄມ້ອ້າຍບໍ່? ໂອ້ ຢູ່ໃນເສື້ອ. ແມ່ນ ແອບໆໄວ້ນະພີ່ນ້ອງ ກະເພາະວ່າໃສ່ຢູ່ໃກ້ໆກັນ ບາງເທື່ອມັນ ດູດ ຫະໄປຫະມາແລ້ວມັນຢາກຂວກຂຽກ ຂວກຂຽກ ບາງເທື່ອອັນນັ້ນມັນ ຫຼືວ່າມັນຢາກເສຍແລ້ວບໍ່ເນາະ ຫຼືວ່າຈັ່ງໃດ. ທາງບ່າວຕູນກໍມີໄມ້ອັນດຽວກໍຊິຕາຍປະຊ້ຳລະບໍ່ເນາະ ບາດນີ້ພີ່ນ້ອງເອີຍ. ໄມ້ທີ່ໃຊ້ຢູ່ນີ້ກໍຊື້ ເອງ ເປັນໄມຈິ້ວພີ່ນ້ອງເອີຍເນາະ DJI ນີ້ແຫຼະ 5300 ບ່າວຕູນຊື້ກໍຄົບປີແລ້ວລະເນາະ ກໍແຕ່ດົນເຕີບພີ່ນ້ອງເອີຍ. ເອົາ ກໍຖືວ່າໄດ້ຈັດແຈງມາໄວ້ໃຫ້ເນາະ ກະນີ້ກໍ 600,000 ປາຍ ປະມານພັນກວ່າບາດພີ່ນ້ອງເອີຍ. ເອົາ ກະກ່ອນອື່ນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈເນາະ ທາງອ້າຍໃຫຍ່ໃຈດີຫຼາຍໆ ທາງອ້າຍລາວກໍບໍ່ໄດ້ຂໍອອກຊື່ສຽງລຽງນາມເນາະ ກໍຕ້ອງຂອບບຸນຂອບຄຸນທີ່ໄວ້ວາງໃຈໃຫ້ກັບທາງບ່າວຕູນ ເປັນສະພານບຸນໃຫ້ອີກໃນຮອບໜຶ່ງເນາະ. ກະຂໍໃຫ້ທາງອ້າຍພ້ອມຄອບພ້ອມຄົວ ຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາສະຈາກໂລກໄພໄຂ້ເຈັບທັງປວງທັງຫຼາຍແດ່ເດີ. ບໍ່ວ່າເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີເນາະ. ຂໍໃຫ້ລ່ຳຂໍໃຫ້ລວຍ ສຸຂະພາບແຂງແຮງ ສາທຸເດີເນາະ. ໄປ ດຽວທາງບ່າວຕູນຊິເອົາໄຟໂຊລາເຊວນີ້ໄປໃຫ້ນ້ອງເພິ່ນກ່ອນ. ຫັ້ນເດ້ພີ່ນ້ອງເອີຍ ທາງບ່າວຕູນກໍລືມ ອັນ ເຫັນນ້ອງເພິ່ນເວົ້າມື້ນັ້ນວ່າ ສະໄລລ້າງຈານກໍບໍ່ມີວ່າຊັ້ນເນາະ ບ່າວຕູນກໍເລີຍລືມຊື້ເຂົ້າມາໃຫ້ທາງນ້ອງເພິ່ນນຳແດ່. ເອົາເປັນມື້ອື່ນຊະເນາະ ດຽວຊິຊື້ມາໃຫ້ນ້ອງເພິ່ນ. ມີແຕ່ເອົາຊຸດນີ້ໄປມອບໃຫ້ກ່ອນ. ພໍດີໄຟຢູ່ພຸ້ນກັບມຶງແດ່ພີ່ນ້ອງ ຢູ່ຖຽງນາເພິ່ນກໍໄດ້. ແລ້ວໄປຕໍ່ຢູ່ພຸ້ນເນາະ ວ່າມັນຈະເປັນແນວໃດ ມັນບໍ່ຮຸ່ງກໍເພິ່ນຮັບປະກັນຢູ່ພີ່ນ້ອງ. ໄປ ດຽວໄປໃຫ້ນ້ອງເພິ່ນກ່ອນເນາະ ຢູ່ຖຽງພຸ້ນແຫຼະ ຍາມແລງໆ ພີ່ນ້ອງ ເຢັນຊ້ຳມື້ນີ້ກໍ ປາດໂທ້. ໄປ ນີ້ນ້ຳໃຊ້ນ້ຳສອຍເພິ່ນກໍມີແລ້ວພີ່ນ້ອງເນາະ ກໍແຕ່ວ່າເບິ່ງນີ້ ໂອ້ ຄືຈັ່ງໃດ ຕາບ່າວຕູນອຽງບໍ່ພີ່ນ້ອງ ມັນບໍ່ຕົງບໍ່ ຫຼືວ່າໃດ ເບິ່ງຊ່ອຍບ່າວຕູນນີ້ ອັນຮ້ານເພິ່ນນີ້ນະ ທໍ່ມັນຄືບ້ຽວບັງແຊງຢູ່ນີ້ ກໍຊິວ່ານີ້ ບໍ່ໄດ້ສູນມາແນວນີ້ນີ້ ບໍ່ຄັກປານໃດເດ້ນີ້ເນາະ ນະ ຕ້ອງເຈາະໄມ້ແປ້ນເຂົ້າໄປ ເຮັດທໍ່ມັນຕົງໆແຫຼະ. ເຈົ້າ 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 ເນາະ ເຫັນວ່າກໍໄດ້ ນີ້ຢູ່ມືດແທ້ທາງນະ. ເຈົ້າ ເຈົ້າ ສະບາຍດີ. ໂອ້ຍ ເນາະ ງຸ້ມມືດຢູ່ເດ້ພີ່ນ້ອງເອີຍ ຊິວ່າຈັ່ງໃດ. ໂອ້ຍ ເນາະ ບໍ່ໜາວບໍ່ລະ? ຮະ? ບໍ່ ບ້າ ເວົ້າດຶກແທ້ ເຫັນວ່າກໍໄດ້ ໜາວໃດ໋ ຊ່ວງນີ້ຊ້ຳ. ຈັກໜາວບໍ່ໜາວແລ້ວແບບຫັ້ນນະ. ຮະ? ນ້ຳຍັງບໍ່ໄດ້ອາບຢູ່ບໍ່? ຍັງ. ໂອ້ຍ ຮຽບຮ້ອຍຊັ້ນ ກໍບອກນັ້ນນະ. ມື້ນີ້ແລ້ວແລ້ວມື້ນີ້ເນາະ. ແມ່ນ ໂອ້ຍ ແຕ່ມື້ລະສາມສີ່ ຫ້າມື້ແລ້ວບໍ່? ເວົ້າ ຫ້າມື້ແລ້ວໄດ໋ນີ້ ນ້ຳບໍ່ອາບ. ແມ່ນ ໃສ ເນາະເຮີ້ຍ ບໍ່ບູດບໍ່ລະ? ອ້າວ ມັນກໍມີແດ່ແຫຼະ ມີແດ່ແຫຼະວ່າຊັ້ນ. ຈັກຫຼອກໆອ້າຍນັ້ນກໍໄດ້ເນາະ. ໂອ້ຍ ອາບຢູ່ພີ່ນ້ອງເອີຍ ແຕ່ເວົ້າຫຍອກຊື່ໆ. ເວົ້າໃຫ້ ເວົ້າດີບໍ່ ຜູ້ອາບດີບໍ່? ອ້າວ ໃຜຊິບໍ່ໄປນອນໄດ້ເນາະ. ເນາະ ເອົານີ້ໄປ ອັນນີ້ ເພາະວ່າເນາະ ເພາະວ່າມີອັນນັ້ນເດ້ພີ່ນ້ອງເອີຍ ມີນ້ຳກົງນ້ຳກອກເລີຍເດ້. ໂດຍ. ມັນສະດວກສຳບາຍຢູ່ດອກບາດນີ້ເນາະ. ໂດຍ. ໄດ້ຫຍັງກິນເຂົ້າແລງ? ປີ້ງໄກ່ ວ່າຫຍັງໃຫ້ ປີ້ງໄກ່ ອຸ່ນລະບໍ່? ບໍ່ໄດ້ອຸ່ນ ກິນເລີຍ. ວ້າ ອຸ່ນໃຫ້ມັນຮ້ອນໆ ມັນຈະໄດ້ກິນແຊບ. ບໍ່ໄດ້ອຸ່ນເລີຍ ກິນເລີຍແຫຼະ. ກິນເລີຍ. ແມ່ນ. ຮຽບຮ້ອຍ ຮຽບຮ້ອຍເລີຍ. ເອີຍ ຈວດອີ່ຫຼີເນາະ. ກິນທັງອັນພໍ່ກັບແມ່ບໍ່? ບໍ່ ແມ່ຍັງບໍ່ທັນໄດ້ກິນ. ແມ່ຍັງບໍ່ທັນກິນຢູ່. ໂດຍ. ແມ່ຊິໄດ້ກິນຫຍັງຊັ້ນເຂົ້າແລງບັດນີ້? ຕົ້ມໝີ່ແຫຼະ. ຕົ້ມໝີ່. ທາງພໍ່ກໍຍັງບໍ່ທັນກິນ ກິນແຕ່ເຈົ້າຜູ້ດຽວ. ແມ່ນ. ບາ ເບິດແລ້ວເດ້. ຮຽບຮ້ອຍ. ໂອ້ຍເນາະ ເປັນໄດໄກ່ຜູ້ໂຕນັ້ນ? ຍັງບໍ່ເຫັນ. ເໝືອນມັນຕາຍແລ້ວຈັກ. ຈັກ ຍັງບໍ່ເຫັນ. ເບິດມື້ອີກໄດ໋. ແມ່ນ. ໂອ້ຍ ຮຽບຮ້ອຍແລ້ວຊັ້ນພີ່ນ້ອງ. ຈັກຕາຍຈັກຍັງເວີຍ ບໍ່ໄດ້ມາເລີຍ. ບໍ່ ມື້ເຊົ້ານີ້ບໍ່ໄດ້ເຫັນເລີຍບໍ່? ຫື. ໄກ່ທີ່ວ່າ ອັນນ້ອງເພິ່ນວ່າຊິໄມ້ຄ້ອນເໝາະຫົວເພິ່ນຕຽມຕົ້ມສູ່ອັນທາງສາຍເຈາະນ້ຳກິນໄດ໋ພີ່ນ້ອງ. ສາຍເຈາະເຮົາເນາະ ຊິຕົ້ມສູ່ກິນວ່າຊັ້ນສາ. ແຕ່ພໍດີທາງບ່າວໄດ້ນະຊື້ກັບເຂົ້າມາວ່າຊັ້ນ. ກໍເລີຍ ມັນຕາຍແລ້ວບໍ່ຕອນນັ້ນນະ? ຕາຍແລ້ວ ແລ້ວກໍຕາຍແລ້ວແບບໄປຂັງມັນຢູ່ຍາງເດ້. ພໍດີມັນຄືນ. ວ່າແລ້ວກໍລອດ ລອດຕາຍ. ແມ່ນ. ຈາກມືນ້ອງນ້ອຍ. ເຮັດໃດຊັ້ນພີ່ນ້ອງເອີຍ ນ້ອງເພິ່ນກໍບໍ່ມີຫຍັງເດ້. ສູ່ທາງສາຍເຈາະເນາະ ແຕ່ວ່າຊ່າງເຈາະນ້ຳເພິ່ນມາເຈາະໃຫ້ນີ້ແຫຼະ. ແລ້ວມັນບໍ່ມີກັບເຂົ້າກັບນ້ຳ ນ້ອງເພິ່ນກໍໄດ້ແນມເຫັນໄກ່ນີ້ແຫຼະວ່າຊັ້ນ. ມີນີ້ແຫຼະ ຕົ້ມສູ່ກັນກິນກ່ອນວ່າຊັ້ນເນາະ. ຄ້ອນເໝາະ 3 ບາດຖິ້ມໄວ້ຊຸ່ມ ກໍນຶກວ່າເພິ່ນຊິບໍ່ຄືນຊັ້ນດອກ ແນວວ່າຄືນນັ້ນເຫຍົາກົມຊົມຫັ້ນແຫຼະພີ່ນ້ອງເອີຍ. ມື້ນີ້ບໍ່ເຫັນເບິດມື້. ບໍ່. ໂອ້ຍ ຢ້ານໝາກິນແລ້ວຊັ້ນ ບໍ່ນັ້ນນະ. ເອີ້ນກໍບໍ່ມາບໍ່? ບໍ່ເຫັນເລີຍ. ເຫັນວ່າກໍໄດ້ ອີ່ຫຼີ. ເສຍດາຍໄກ່ເດ້ພີ່ນ້ອງ ໂຕໃຫຍ່ໜຶ່ງ ໄກ່ຜູ້ຊ້ຳ. ແມ່ນ. ຕົ້ມແລ້ວກໍແລ້ວເນາະ ຕົ້ມໄດ້ກິນແລ້ວເລີຍ. ໂອ້ເນາະ ຊິໄດ້ນະ ມັນເຫ່ຍຖິ້ມໄປຊື່ນະ ບໍ່ເຫັນແລ້ວເດ້ນະ. ມີຈັກໂຕໄກ່ຜູ້? ສອງ ໄກ່ຜູ້ໃຫຍ່. ໄກ່ຜູ້ໃຫຍ່ສອງໂຕ. ແມ່ນ. ເຫຼືອໂຕໜຶ່ງບາດ. ແມ່ນ. ຮຽບຮ້ອຍຊັ້ນ ມັນເສຍແລ້ວໂຕນະ ບໍ່ເຫັນຊ້ຳວ່າຊັ້ນເນາະ. ເອົາ ກໍພໍດີມາ ຄ່ຳໆມືດໆແລ້ວພີ່ນ້ອງເອີຍ. ມີຂອງມາໃຫ້ ໄປຂຶ້ນເທິງໄປ. ດຽວມັນອັນນັ້ນແດ່ ຂຶ້ນໄປເທິງພຸ້ນມັນຈັ່ງອັນນັ້ນແດ່. ນີ້ມືດຈ້ຳພີ່ນ້ອງເອີຍ. ມັນຍັງໄດ້ສັນຍານເລີຍພີ່ນ້ອງ. ເນາະ ມີແຕ່ໝ່ອງດຽວນີ້ສັນຍານກໍໄດ້. ໂອ້ ຊິວ່າແນວໃດ. ຮຶບ ກໍມີເຮົາຈັກໜ້ອຍເນາະ. ເອີຍ ຫາເຈົ້າກິນດອກບໍ່ຍາວນີ້. ໂຢ ເຈົ້າກໍກິນຫະ. ເອີ ກະຄຳໝູ່ຊວນກໍກິນເນາະ. ໃຫ້ວ່າແນວໃດຊະ. ອັນນີ້ບໍ່ໝ່ອງເຈົ້ານອນນັ້ນລະ? ໂດຍ. ໂອ້ ມັນກໍເຢັນແທ້ນີ້ເນາະ. ໂດຍ. ກະບໍ່ເປັນຫຍັງ ຢູ່ໃນພຸ້ນກໍໄດ້ແຫຼະ ໄດ້ຢູ່ເນາະ. ເຈົ້າ ສະບາຍດີບໍ່ຍາວ. ມັນກໍເຢັນແຫຼະ ຄຳເວົ້ານັ້ນນະ ທາງພຸ້ນພັດແປນເອີດເຕີດຢູ່ທາງຫົວພຸ້ນນະ. ໂອ້ຍ ນອນສາດຜືນດຽວນີ້. ໂດຍ. ຫຼັງຕິ່ງໂລດເດ້. ພໍໄດ້ຢູ່ນີ້ບໍ່ເຈົ້າກະ? ໄດ້ໄດ໋. ໂອ້ ແຕ່ວ່າກໍຕ້ອງລໍໜ້ອຍໜຶ່ງ. ຄືຂ້ອຍ ບັດນີ້ແດ່ໝູ່ຊິບໍ່ໃຫ້ຂ້ອຍຖ່າຍທຳກ່ອນ. ບໍ່ໄດ້ດອກ. ຂ້ອຍໄດ້. ຄຳນັ້ນນະ ມີຂອງບໍ່ຍາວຜູ້ດຽວເດ້ພີ່ນ້ອງ ໄດ້ຢູ່ນີ້ນະ. ໂອ້ຍ ກໍໄດ້ນະ. ຈັ່ງວ່າໂທລະສັບລາວນະ ດຶງອິນເຕີເນັດດີອີ່ຫຼີ ຍອມແລ້ວຂ້ອຍກໍໄດ້ເນາະ. ໂອ້ ທັງຕູ້ພໍ່ລາວກໍຕຸ້ມຜ້າແລ້ວທັງນີ້. ໂດຍ ແມ່ນບໍ່ຍາວ? ໜາວບໍ່ພໍ່? ເຈົ້າ ເຈົ້າ. ເຢັນແທ້ໆເນາະ. ສະບາຍດີເດີພໍ່ເດີ. ເຈົ້າ ເຈົ້າ. ສະບາຍດີ. ຕຸ້ມຜ້າສາດຄົນລະຜືນເນາະ. ໂອ້ຍ ທາງນີ້ແມ່ນໃຜຊັ້ນທາງນີ້? ນີ້. ເຈົ້າ ເຈົ້າ. ບ່ອນຫຼິ້ນນ້ອງນ້ອຍນີ້. ບໍ່ ແມ່ນ ກັນນ້ອງນ້ອຍຫັນໄຟມາພີ້ນະເຮີ້ຍ. ນະ ອັນນີ້ບໍ່? ນ້ອງເຮີ້ຍ ມັນຄືຮຸ່ງໜ້ອຍດຽວແທ້ນີ້ບໍ່? ເຈົ້າ ເຮົາບໍ່ເປັນຫຍັງ. ບໍ່ ມັນຢາກເບິດແຫຼະ. ໝົດແລ້ວລູກເອີຍ. ມັນບໍ່ກຸ້ມຄືນບໍ່ ຫຼືວ່າແນວໃດ? ມັນບໍ່ກຸ້ມ. ຕາຍ ຊ່າງວ່າແທ້ບາດນີ້ເນາະ. ຮະ ປະມານຈັກໂມງນີ້? 10 ໂມງ 11 ໂມງ. ປະມານ 10 ໂມງ 11 ໂມງເບິດບໍ່? ໂດຍ. ຕາຍ ມັນຄືມືດແທ້ເຮີ້ຍບາດນີ້ເນາະ. ເອົາ ພໍຕໍ່ ພໍຕໍ່. ເອົາ ພີ່ນ້ອງເອີຍ ຂໍອະນຸຍາດເປີດແຟລດກ່ອນຈັກໜ້ອຍໜຶ່ງ. ອັນ ມາພີ້ເດີ ຫຼ້າເດີ ມັນຈັ່ງບໍ່ນັ້ນ ໄຟກໍຄືຈັ່ງວ່າບໍ່ຮຸ່ງແທ້ເດ້ບາດນີ້ ພີ່ນ້ອງເອີຍເນາະ. ໂອເຄ ໄປ ໄປ ເບິ່ງໃຫ້ ໄປ. ເບິ່ງໃຫ້ເດີ ບໍ່ຍາວເດີ ເພາະວ່າມັນອັນນັ້ນໄດ໋ພີ່ນ້ອງເອີຍ ໄຟໂຄມກໍເບິດພໍດີບາດນີ້ ກໍຊິວ່ານີ້ນະ. ນີ້ກໍ ບໍ່ຍອມຫຼົບອອກເນາະ. ຫືມ ອັນໃດກໍ ໄປ ລົດຂ້ອຍ ຖົງຂ້ອຍເດ້. ໂອ້ຍ ມີມັນຮຸ່ງກໍເອົາມາດີກວ່າຊັ້ນໄປ. ຖາມຊັ້ນ. ຮະ ເຈົ້າ ໄຟ ເຈົ້າ ເຈົ້າ. ພໍໄດ້ບໍ່ນີ້? ອ້າວ ໂອ້ຍ ມາພີ້ລະ. ກະເຮີມ. ແມ່ນ. ໃຫ້ມັນຮຸ່ງນີ້ ພີ່ນ້ອງເພິ່ນຈັ່ງຊິບໍ່ແຈ້ງຕາ ຈັ່ງຊິບໍ່ມືດຕາ. ເນາະ ໂອ້ຍ ເບິດເທົ່ານັ້ນພີ່ນ້ອງເອີຍ. ໃຫ້ບໍ່ຍາວນານແຫຼະ ແປງໄຟກ່ອນຈັກໜ້ອຍໜຶ່ງ. ໄປໄດ້ແມ່. ໂອເຄ ມີຫຼອດດຽວນີ້ບໍ່? ໂດຍ. ມັນບໍ່ກຸ້ມຈັກໂມງຫັ້ນນະ? 10 ໂມງ 11 ໂມງ. 10 ໂມງ 11 ໂມງ. ຫຍັບເຂົ້າໃກ້ໆກັນເດີ. ໂອເຄ ປະມານ 11 ໂມງລະເບິດບໍ່ລະ? ໂດຍ. ຊື້ເທົ່າໃດນີ້ໂຕນີ້? 150,000. 150,000 ຈັກວັດນັ້ນນະ? ຈຸດທັນວັດ. ເອົ້າ ມັນມີໃດ ມີເນາະ ນຳແມ່ ກໍບໍ່ ມັນບໍ່ປາກນຳແມ່ລູກ. ມັນບໍ່ປາກນຳແມ່. ຫຍັງວະ ຍັງບໍ່ປາກນຳ. ແມ່ນຫຍັງບໍ່ປາກ? ວັດມັນນັ້ນແຫຼະລູກ ນຳແມ່. ອັນນີ້ໝາຍເຖິງອີ່ຫຍັງ? ແບບ ແມ່ບໍ່ຮູ້ ແມ່ລາວບໍ່ຮູ້. ໄຟນີ້ນະ ແບບວ່າ ອັນ ຄວາມແຮງມັນຫັ້ນນະ. ແມ່ບໍ່ຈັກລູກເອີຍ ຍອມ. ບໍ່? ບໍ່ໄດ້ນີ້ ຊິກັ້ນໃຈອາບນ້ຳບໍ່ແລງ. ນະ. ເຮົາກໍຊິບໍ່ອາບບັດນີ້ ດີ. ອ້າຍຊິອາບ. ເຮົາກໍອາບ. ອີຫຍັງຊິຢ່າລືມ. ໂອ້ຍ ລືມໂທແລ້ວ. ແຕ່ອ້າຍເມືອບໍ່ແລງ ອ້າຍກັດແຂ້ວອອກເມືອບໍ່ແລງ. ກັດຟັນສູແມ່ນບໍ່? ຕົ້ມແລ້ວ. ແມ່ນຄວາມ. ມັນຫຼາຍມື້ແລ້ວກໍເນາະ ຮູ້ສຶກວ່າຄິວຕົງໂຕເຈົ້າຂອງ. ເອົາ ອັນວ່າຖາມໜ່ອຍຊະ ອັນແຜ່ນໃຫຍ່ໆນີ້ມັນຄືຫຍັງນີ້? ໂຊລາເຊວ. ໃຊ້ໄດ້ຢູ່ບໍ່? ແຜ່ນມັນ. ບໍ່. ອໍ. ແຜ່ນມັນຕ້ອງໃຊ້ໄດ້ຕິ. ບໍ່. ຫຼອດມັນເດ້ຊັ້ນລະ ຫຼອດໄຟຈັ່ງຊີ້. ບໍ່ມີ. ບໍ່ມີລູກເອີຍ. ເອົ້າ ອັນນຳ ອັນຊື້ມາແລກໆນີ້ ມີ. ມີໝໍ້ໄຟ. ມີ ມີເບິດອັນນັ້ນມັນ ແຕ່ວ່າມັນຕາຍແລ້ວກໍໃຊ້ບໍ່ໄດ້ ແຕ່ດົນໆແລ້ວ ແຕ່ວ່າບໍ່ຮູ້ມັນຕາຍຫຼືບໍ່ ມັນດົນເຕີບແລ້ວໃຊ້ບໍ່ໄດ້. ຊື້ມາເທົ່າໃດນີ້ ໂຕນີ້? ຕ້ອງຖາມແມ່. ມັນ 2 ລ້ານກວ່າພຸ້ນບໍ່ແມ່? ມັນໂຕໃຫຍ່ເນາະ ແຕ່ດົນນະບໍ່? ໂດຍ. ໂດຍ. ດົນເຕີບ. ໃຊ້ບໍ່ໄດ້ແລ້ວໂຕນີ້. ບໍ່ໄດ້ເລີຍ. ມັນມີໂຕເກົ່າເພິ່ນນະພີ່ນ້ອງເອີຍ ແຕ່ມັນເສຍໄປແລ້ວວ່າຊັ້ນ ມັນໃຊ້ບໍ່ໄດ້ເນາະ ກໍເລີຍເອົາໂຕນ້ອຍນີ້ມາ ປະມານ 11 ໂມງວ່າຊັ້ນ ເບິດ ບໍ່ກຸ້ມຄືນຊ້ຳ ປັດໜ້າຝົນເດ້ຊະ. ໜ້າຝົນກໍໃສ່ຄຸມໄດ້ ງອມໄປນັ້ນແຫຼະລູກ. ບໍ່? ໂຕນີ້ນີ້ຄົງຊິບໍ່ກຸ້ມປານໃດແຫຼະເນາະ ຊ່ວງໜ້າຝົນ ແມ່ນ ແຮງແດດບໍ່ນັ້ນຊ້ຳ ບໍ່ມີຊ້ຳ. ຝົນຕົກແລ້ວກໍບໍ່ມີ. ແມ່ກໍງອມໄປນັ້ນແຫຼະ. ມີໃສ່ໂຄມໃສ່ຫົວນີ້ຊ່ອງເອົາ. ແມ່ນ. ຍາມກິນເຂົ້າກິນນ້ຳເນາະ. ໂດຍ. ໃສ່ໂຄມນີ້. ເອົາ ຊັ້ນຜູ້ດີລະພີ່ນ້ອງເອີຍ ໃນເມື່ອມັນອີ່ຫຍັງກໍມັນບໍ່ກຸ້ມ ແລ້ວກໍມີແຕ່ວ່າ ອັນທາງບໍ່ຕູນ ເອົາໃຫ້ເພິ່ນແກະເອງຊະ ເອົາລະ ຈັກແມ່ນຫຍັງແລ້ວ ເບິ່ງເອົາ ແກະເບິ່ງເອົາ. ເອົາອອກມາໂລດຈາກຖົງດຳ ຖອດອອກ. ເດ້ ໄດ້ມາອີກແລ້ວເດ້. ເອົາອອກເລີຍນີ້ ເອົາອອກເບິດ. ເອົາອອກໄວ້ຊະ. ນີ້ ຄັບ. ຄືວ່າ ໃສ່ອອກກໍບໍ່ເປັນບາດ. ໂອ້ຍ ນີ້ ນີ້ ໃຫຍ່ກວ່າເກົ່າ. ນັ້ນແຫຼະ. ນັ້ນນ້ອງບາດ ໂທລະສັບ. ໂອ້ຍ ເໝາະເລີຍບາດນີ້ພີ່ນ້ອງເອີຍເນາະ ໂທລະສັບສຳບາຍເນາະຕູ້ເນາະ. ໂດຍ. ເອົາ ກໍເປັນນີ້ແຫຼະທີ່ວ່າ ອັນນີ້ມັນ 300 ວັດ ອັນນີ້ນະ. ຂອບໃຈຫຼາຍໆເດີບໍ່ຍາວເດີ 300 ວັດໂຕນີ້ນະ. ໂດຍ. ລອງເບິ່ງດູຫະ. ເອົາ ມີແຕ່ວ່າດຽວບໍ່ຕູນຊິໃຫ້ນ້ອງເພິ່ນສຽບເບິ່ງ ໃຫ້ມັນເປັນແນວໃດ ມັນຕິດຢູ່ບໍ່? ຕອນລອງຢູ່ໃນຮ້ານນະຕິດຢູ່ເດ້. ໃຊ້ອັນຄ່າຄົງຄ່າຄ້ຳເພິ່ນເດ້. ທາງຕູ້ພໍ່ຕໍ່ເປັນຢູ່ບໍ່? ຮະ? ໂອ້ ແລ້ວແຫຼະລູກເອີຍ ຕາຍ ແລ້ວກັນບາດ ເຮັດແນວໃດຊັ້ນບັດ ແກະອອກດູນະນາງຕົວນະ ຮະ? 100% ແລ້ວ 100% ບໍ່ໄດ້ 50 ແຕ່ເຂົານະ. ຊື້ຢາກິນ ອາບມາ ອາບໄດ້ ຈົ່ງວາງໄວ້ກ່ອນ ເບິ່ງດູ ນີ້ບໍ່? ຮະ ແກະທາງນີ້ອອກພີ້. ແລ້ວກັນບາດນີ້ວ່າເຊລາວປະກອບບໍ່ເປັນຈັບ ແນວໃດຊັ້ນບາດ ວ່າບໍ່ພໍ 50 ແລ້ວເອີຍ ເນາະ ໃຊ້ຊັ້ນເດ ມີອັນດຽວນີ້ບໍ່ຕົວນີ້? ໂດຍ. ແລ້ວກັນ ມັນກໍຂາດ ຂາດຈັບມັນກໍບໍ່ໄດ້ເດ້ນີ້ເນາະ. ຕົວນີ້ເປັນອັນວ່ານັອດ ອັນນີ້ພີ່ນ້ອງກໍຈັບຂາພວກນີ້ ແບບເຮົາໄປຕັ້ງຫ່າງໆນະ ມັນກໍມີຕົວດຽວບາດນີ້ ບໍ່ນາງ ແມ່ນເຫ່ຍແລ້ວບໍ່ຈະ? ບໍ່. ຮະ? ບໍ່ເຫັນມັນຕົກ ບໍ່ ບໍ່ເຫັນມັນຕົກ ເຫັນແຕ່ຖົງຢາງລົງຄາດ. ໄປແນວໃດຊັ້ນບາດນີ້? ໄຟຊິເບິດບໍ່ເຮີ້ຍ? ຫຶ? ຢາກເບິດແລ້ວ ຂອງຂ້ອຍມັນນີ້ເດ້. ມັນຫຍິບຫຍັບຫຍິບ ເນາະ ປາຕິ ປາຕິ ປາຕິວ່າຊັ້ນ. ໃຊ່ ເຂົ້າຍາກແທ້. ໄດ້ບໍ່? ໂອ້ ນີ້ນະ ຫຶ? ໄດ້ເລີຍ. ໄດ້ຢູ່ ໃຈເຢັນນີ້ ນີ້ເດີ ໝ່ອງນີ້ເດີ ພຸ້ນນະ ໄປພຸ້ນ. ສັນຍານບໍ່ເອີຍ? ປິດໝ່ອງໄປເດ້ ເຫັນບໍ່? ປິດອີກ. ເພາະມີແຕ່ໝ່ອງຄັນໄດ ຕາຍ ເປັນໄດ ໝ່ອງດຽວຕິ ໝ່ອງເພິ່ນລົງຂຶ້ນ ລົງຂຶ້ນນີ້. ແຕ່ວ່າ ຄືບໍ່ເຫັນຕົວໜຶ່ງໜ່ວຍເນາະ ມີແຕ່ນັອດຈັບຕົວຂາຕົວນີ້ຊື່ ເຫັນແຕ່ຖົງຢາງຂາດ. ຖົງຢາງຂາດບໍ? ບໍ່ມີນະນ້ອງ ຈັກຢ່າງນ້ອງນ້ອຍເດີ ແມ່ນບໍ່? ເດ້ ສັງກະຫຼອກກະຫຼອກ ບໍ່ເປັນໃບນີ້. ໂອ້ ຢູ່ພີ້. ນີ້ເດ້ ແລ້ວກໍ ໃຫ້ນ້ອງນ້ອຍປະກອບກໍໄດ້ຢູ່ແລ້ວວະ ນີ້ເນາະ. ເອົານ້ອຍທີ່ເຄີຍ ບ້າ ເກັ່ງຢູ່ແລ້ວ ໄປຫາກ້ານຂຽດຍັງໄດ້. ນ້ອງນ້ອຍໄລ່ຂຽດຊິເກັ່ງແລ້ວດອກ ບໍ່? ແມ່ນບໍ່? ຫຶ? ເປີດກ່ອນນະເຖົ້າ ມັນຊິໄດ້ແຈ້ງຄລິບເຈົ້າ. ແມ່ນບໍ່? ອັນນີ້ນີ້ເປັນແຜ່ນສາກເພິ່ນ ແລ້ວປະຕູລາວຊູຢູ່ດອກ ເບິ່ງເດີຊັ້ນ. ຂໍອະນຸຍາດເດີ. ນ້ອງນ້ອຍກໍປະກອບເປັນ. ງ່າຍໆໜຶ່ງເນາະ. ນີ້ໄງ ມີແຕ່ແຜ່ນມັນອອກໄປເຊເລັດ. ຮອດຢູ່ບໍ່ 5 ແມັດນີ້? ມືດແດ່ເດີພີ່ນ້ອງເດີເນາະ ຂໍໂທດຂໍອະໄພນຳຫຼາຍໆ. ໃສ່ ໃສ່ ຈັບທ່າລະ. ໃຊ່ເຮີ້ຍ ຮຸ່ງຢູ່ບໍ່? ເດ້ ນີ້ເດ້ ບໍ່ເຮັດໄປຊັ້ນ ຮະ ບໍ່ເຮັດເນາະ. ນີ້ ຕົວໃດເຮົາຕັ້ງອັນນັ້ນມັນ ເຫຼືອມໄດ້ເຖິກ ເຫຼືອມບໍ່? ໂຢ ໂອ້ ຕ້ອງເອົາຂຶ້ນທາງຫົວເຈົ້າພຸ້ນ ຫາໝ່ອງຫ້ອຍແໝ ບາດນີ້ຊິເອົາໄປທາງໃດຕູ້? ໄປກ່ອນກໍໄດ້ນີ້ ຫາໝ່ອງຫ້ອຍໄປຜູ້ໄປ ນີ້ຫ້ອຍນັ່ງນີ້ ໝ່ອງໃດ? ໝ່ອງເຮົາຖ່າຍຄລິບກ່ອນ ເອົາຕູ້ ເອົາຫ້ອຍນະ ເອົາ ຫານີ້ເດີ. ມື້ອື່ນຈັ່ງຖ່າຍ ເອົາເຊືອກນັ້ນແຫຼະ ນີ້ນະ ຫ້ອຍໃສ່ນີ້ນະ ນີ້ ນີ້ເກາະໃສ່ນີ້ ເກາະໃສ່ເຫຼັກນີ້ ໂດຍ ແມ່ນ ໆ ໄດ້ດ້ວຍກັນ ໂອເຄ ສ່ອງມາທາງພີ້ເດີ ຍາວຢູ່ດອກ ສ່ອງມາແລ້ວ ໂອ້ຍ ຄັກປານຫຍັງ. ເຮີ້ຍ ຕູນ ມັນຂັດຂ້ອງນີ້ ຄັກໆໆ. 3D 35 ຢູ່. ໄດ້ແລ້ວບໍ່? ພໍແລ້ວ ອັນນີ້ເສື້ອ. ເອົາ ຕົວນີ້ມີແຕ່ວ່າສາຍຄົງຊິຮອດຢູ່ດອກ ຢູ່ນອກພຸ້ນເນາະ. ໂດຍ. ເອົາ ຂໍອະນຸຍາດ ບາດແລ້ວເຮົາກໍຈັ່ງສູດຈັ່ງຍ້າຍອອກເອົາກັນ ບໍ່ໄດ້ວ່າເຮົາຊິໄວ້ຢູ່ໝ່ອງໃດແຈໃດ ອັນນີ້ຄືຊິຮູ້ຢູ່ເນາະ. ນີ້. ກໍຮູ້ຢູ່. ແລ້ວອັນແບບໃດ? ສາກໂທລະສັບ. ສາກໂທລະສັບ ເພາະວ່າມັນມີຫຼາຍສາຍ ຫຼາຍຮູນະ ພີ່ນ້ອງ ສາກໂຄມນຳແດ່ ສາກໂທລະສັບນຳແດ່ ແຕ່ລະລຸ້ນມັນກໍມີເບິດນີ້. ຖືວ່າໄດ້ ແມ່ເຮັດກໍພໍດີແຕ່ແມ່ແກະງາກງາກ. ພໍດີແຕ່ແມ່ແກະ. ພໍດີແຕ່ແມ່ແກະ ໄດ້ຢູ່ດອກເນາະ. ເອົາ ນີ້ກໍເປັນຣີໂມດເພິ່ນເດີ. ອັນນີ້ນີ້ເກັບໄວ້ ຕົວນີ້ນະ ເພື່ອວ່າຢາກເຈາະໃສ່ໄມ້ໃສ່ຕອກ ຕັ້ງໄວ້ຢູ່ນອກ. ໂດຍໆ. ໃຫ້ມັນຕາກແດດຕາກຫຍັງໃຫ້ຄັກ ແລ້ວກໍຈັ່ງອັນນັ້ນ ຈັ່ງຄ່ອຍເຈາະໃສ່ ຖ້າບໍ່ຊັ້ນແລ້ວກໍເອົາໄມ້ຫຍັງມັດກໍໄດ້ ຄືເຮັດແບບຄືຈັ່ງຊີ້ແຫຼະນີ້. ໂດຍໆ. ມັນມີຕົວເກົ່າເພິ່ນເປັນຕົວຢ່າງຢູ່ ມີແຕ່ເອົາໄວ້ນີ້ແຫຼະ. ຮຸ່ງບໍ່ບາດນີ້? ແນ່ ໃສສະຫວ່າງເນາະ. ໂດຍ. ແຕກຕ່າງກັນໄດ໋ ຕົວນີ້ບໍ່ເຫັນຮຸ່ງເລີຍຕົວນີ້ ບໍ່? ມັນແຮງເດ້ພີ່ນ້ອງ ຄືເວົ້າຫັ້ນແຫຼະເນາະ. ເອົາ ກະອັນນີ້ກະບໍ່ແມ່ນເງິນເຮົາເດີ ບໍ່ແມ່ນເງິນອ້າຍເດີ. ໂດຍ. ເປັນເງິນທາງຜູ້ໃຫຍ່ໃຈດີເພິ່ນ ທີ່ເພິ່ນເຫັນໃນຄລິບນີ້ແຫຼະ ແລ້ວພໍດີເພິ່ນເຫັນແລ້ວ ໂອ້ຍ ຈັ່ງແມ່ນແຕ່ດູໂຕນແທ້ເດ້ ບໍ່ໂຕນໃດວ່າຊັ້ນ. ໂດຍ. ຄ່ຳມືດເປີດຕາຫຼອດໄຟກໍເຫັນພໍຂີ້ໆ ພໍດີເພິ່ນເຫັນເລີຍ ກໍເລີຍສົງສານ ມັນກໍເລີຍຝາກເງິນມາໃຫ້ທາງເຮົານີ້. ພໍ່ກໍແຮງເຕັກເລີຍ ກິນຢາໃບຢາ. ກິນຕະຫຼອດບໍ່? ຕະຫຼອດ. ແທງ 20 ພັນ. ຊິວ່າຈັ່ງໃດເນາະພີ່ນ້ອງເອີຍ. ເອົາ ກະເປັນທາງຜູ້ໃຫຍ່ໃຈດີ ທາງຜູ້ໃຫຍ່ເພິ່ນກະບໍ່ໄດ້ອອກຊື່ສຽງນຽງນາມເດີ. ໂດຍ. ກະເປັນຄົນໄທ ທາງອ້າຍເພິ່ນກະໄດ້ ແຕ່ວ່າໄປເຮັດງານຢູ່ເກົາຫຼີ ກະມີແຕ່ວ່າຢາກໃຫ້ທາງນ້ອງກັບທາງແມ່ແນມກ້ອງເຮົາ ແລະ ນົບມືຂອບບຸນຂອບຄຸນ ໃຫ້ຄຳອວຍພອນອວຍໄຊເພິ່ນແດ່ເດີ ເພິ່ນຢູ່ດີມີແຮງຫັ້ນແຫຼະ ຫຼາຍເວົ້າໂລດຜ່ານນີ້ແຫຼະ. ເອົາ ໂດຍ. ເອົາແມ່ ໃຫ້ເພິ່ນຢູ່ດີມີແຮງ ອວຍພອນໃຫ້ເພິ່ນນັ້ນແຫຼະ. ຢູ່ດີມີແຮງເດີ ເດີລູກເດີ ໃຫ້ໂຊກດີປີໃໝ່ເດີ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ເປັນຮົ່ມໂພຮົ່ມໄຊຂອງທີ່ລູກນີ້ແຫຼະ. ໂດຍ. ໃສ ເບິດແລ້ວບໍ່? ເອົາ ສາທຸ ສາທຸເນາະ. ເອົາລະ ເອົາ ອວຍພອນໃຫ້ທາງອ້າຍເພິ່ນແດ່ລະ ໃຫ້ເພິ່ນ ເປັນ ເປັນ ໃຫ້ເພິ່ນຢູ່ດີມີແຮງ ກະ ເປັນເວົ້າເລີຍ ກະ ໂດຍ ຖາມແມ່ເດີ ແມ່ສອນເດີ. ກະ ຂໍໃຫ້ຢູ່ດີມີແຮງ ຂໍໃຫ້ໄດ້ເພິ່ງໄດ້ອາໄສເດີພໍ່ເອີຍ. ໂດຍ. ໃຫ້ຢູ່ດີມີແຮງ ໃຫ້ຕະຫຼອດປອດໄພ. ເຈົ້າ. ເອົາ ທາງອີ່ຫຼ້າຈັກໜ້ອຍໜຶ່ງນາງ. ຂອບໃຈເດີ. ແນມກ້ອງພຸ້ນ ແລ້ວກໍຂອບບຸນຂອບຄຸນທາງອ້າຍເພິ່ນ. ໂດຍ. ເວົ້າຜ່ານ. ຂອບບຸນຂອບຄຸນທາງອ້າຍເພິ່ນເດີ. ໃຫ້ຢູ່ດີມີແຮງເດີ. ນັ້ນແຫຼະ ໃສ ເບິດແລ້ວ ໃຫ້ໂຊກດີເດີລູກເດີ. ສາທຸເນາະ. ຂໍໃຫ້ເປັນຮົ່ມໂພຮົ່ມໄຮເດີ. ສາທຸເນາະ. ບໍ່ວ່າອວຍພອນໄປເທື່ອໜຶ່ງ ແລ້ວກໍສອງສາມເທື່ອແລ້ວ ຍັງບໍ່ຈື່ຢູ່ບໍ່? ຕ້ອງຮຽນເດີ ໂຕນີ້ເດີ. ຕ້ອງຝຶກຫັ້ນແຫຼະ. ອ້າຍຖາມແດ່ ບັດເວລາເຈົ້າໄປຜູກແຂນເຂົາເຈົ້າເດ້ຊະ? ບໍ່ເຄີຍໄປຈັກເທື່ອ. ໄປ. ບໍ່ເຄີຍໄປ. ໂດຍ. ເນາະ ເອົາ ກະນີ້ແຫຼະພີ່ນ້ອງເອີຍເນາະ ກະບໍ່ເປັນຫຍັງ ກະມາໃນນາມຕາງໜ້າທາງບ່າວຕູນເປັນສະພານບຸນໃຫ້ເນາະ ກະຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍໃຫຍ່ໃຈດີເນາະ ທີ່ໄດ້ຝາກເງິນມາຊື້ໄຟໂຊລາເຊວໃຫ້ເນາະ ຫຼືວ່າເພີ່ມແສງສະຫວ່າງໃຫ້ກັບນ້ອງນ້ອຍ ແລະ ພ້ອມທັງພໍ່ ແລະ ແມ່ ທີ່ໄດ້ແຈ້ງຫູແຈ້ງຕາໃນຄັ້ງນີ້ເນາະ ກໍຂໍໃຫ້ທັງອ້າຍພ້ອມຄອບພ້ອມຄົວ ຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາສຈາກໂລກໄພໄຂ້ເຈັບທັງປວງທັງຫຼາຍແດ່ເດີ. ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ກໍຂໍໃຫ້ຈະເລີນຮຸ່ງເຮືອງ ໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ. ຂຶ້ນເໜືອລ່ອງໃຕ້ ໄປໃສມາໃສກໍຂໍໃຫ້ເດີນທາງຕະຫຼອດປອດໄພ ຂໍໃຫ້ມີແຕ່ຄົນຮັກຄົນແພງ ຂໍໃຫ້ລ່ຳໃຫ້ລວຍ ສາທຸເດີເນາະ. ໄປ ກໍດີໃຈນຳຫຼາຍໆເດີ ໂດຍ ທີ່ຈະໄດ້ໄຟຮຸ່ງໆເນາະ. ໂດຍ. ຈັ່ງບໍ່ມືດແລ້ວບາດນີ້ເນາະ ມີແຕ່ວ່າຮັກສາເອົາເດີບາດນີ້ເດີ. ໂດຍ. ຜູ້ໃຫຍ່ເພິ່ນຊື້ມາໃຫ້ກໍຮັກສາເອົາບາດນີ້ເນາະ. ໄປ ບາດນີ້ທາງອ້າຍກັບກ່ອນເດີ. ໂດຍ. ມື້ໜ້າມື້ໃນພຸ້ນແຫຼະ ແລ້ວຈັ່ງ ຍັງໄດ ວ່າກັນ. ຍັງບໍ່? ຍັງຕິ່ງນີ້. ໂອ້ ໂອ້ ຄິວໜຶ່ງນະ. ເອົາ ໂອເຄ ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງ FC ເນາະ. ໂດຍ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວຕູນ ແລະ ນ້ອງກັບທາງແມ່ເພິ່ນລາແລ້ວ. ສຳບາຍດີເດີ. ຈ້າ ຈ້າ. ສະບາຍດີ.